ມີຜູ້ໜຶ່ງເນາະ ຖາມເຂົາເນາະ. ເຮົາບໍ່ເອົາວ່າຄົນຮັ່ງມີນະ ເອົາຜູ້ມັນຈົນໆ ຫາເຊົ້າກິນຄ່ຳນັ້ນນະ ມາຢູ່ນຳເຮົາ ມັນສົມບູນຊ່ຳນີ້ແລ້ວ ມັນຊິເມືອບໍ່? ແມ່ນ. ຫາເບິ່ງເຮືອນມັນກໍຊ່ຳຕູບເຮົານີ້. ຫາແບບຄົນຂັນແລງແກງຂັນໝໍ້ເດເນາະ. ອັນນັ້ນ ບ່າວຕຽງທອງໄປຫາລົງສຳພາດແມ່ນບໍ່? ໄປ ແມ່ນ. ອັນນີ້ແຫຼະເຮືອນເຈົ້າ ອັນນີ້ແຫຼະ ພືດ ນອນໃນໃສ ນອນໃນນີ້ແຫຼະ. ປາດ ເຮົາມາເບິ່ງແລ້ວນັ້ນ ຕາຍແລ້ວ ເຂົາກໍຍັງຢູ່ໄດ້ເນາະ. ຢູ່ໄດ້ແຫຼະ. ຄັນວ່າເຂົາມາຢູ່ນຳເຮົາ ເຮົາຊ່ຳນີ້ແລ້ວກໍ ເຂົາກໍແຮ່ງຊິຢາກຢູ່ລະຫວາເນາະ. ແມ່ນ ຢູ່ບົນເຂົາບົນດອຍ ນ້ຳຫຍັງແມ່ນບໍ່ແຫຼະ. ແມ່ນ. ມີກິນມີຫຍ້ຳຊ່ຳເຮົາແລ້ວກໍ ຊິບໍ່ມີຜູ້ຢາກມາຢູ່ນຳແລ້ວກໍ ບໍ່ຈັກແນວເວົ້າແລ້ວເນາະ. ບໍ່ຈັກແນວເວົ້າແລ້ວ ຢາກຢູ່ທຸກແນວນັ້ນນະ. ກໍຢູ່ ກໍໄປຖາມແລ້ວ ມື້ນັ້ນມື້ນີ້ຂ້ອຍຢ່າໂລດໃດ໋ ຂ້ອຍບໍ່ແມ່ນວ່າຊິຕໍ່ຍາວກັບຄົນໃດ. ນັ້ນແຫຼະ ເຂົາຈັ່ງວ່າຂ້ອຍໄປເອົາ ໄປຫາເມຍ ໄປແລ້ວໄດ້ມາແລ້ວ ຂ້ອຍຖາມຜູ້ມັນຈິງໃຈນະ. ແມ່ນ. ບໍ່ແມ່ນຂ້ອຍຖາມແນວອື່ນ. ເຈົ້າພໍມົກພໍໃຈບໍ່ ເມືອເອົາ ເອົາຂ້ອຍນີ້ ເມືອບໍ່ນຳຂ້ອຍ ເອົາເມືອວ່າຊັ້ນ. ເງິນຂ້ອຍມີຢູ່ຖົງ ຂ້ອຍຈ່າຍໃຫ້ໂລດ ເຫັນບໍ່ ແຕ່ລະຄົນ ໄປກາງຄືນ ເອົາມາກາງຄືນ. ແມ່ນ. ເຮົາສະບາຍປະງ່າຍເຂົາ. ໂອ້ ມັນກໍແມ່ນແລ້ວ ມັນກໍບໍ່ແມ່ນ ຜູ້ມັນບໍ່ຢູ່ ມັນກໍປະເລື່ອງຂອງມັນເນາະ. ເຫັນບໍ່ ຊາວນາງມາ ນາງ ອັນເຈົ້າບໍ່ທັນຂໍຂ້ອຍ ຂ້ອຍຊິໄປຂໍມື້ນະ ຟັງເບິ່ງກ່ອນ ກໍຟັງແລ້ວຢ່າໂລດ ໃຜໄດ້ເອົາ ເສຍເວລາວະ. ເສຍເວລາຂ້ອຍ ຢ່າ ຂ້ອຍບໍ່ເວົ້າຫຼາຍຄວາມເດ້. ຊາວນາງຖອຍແລ້ວເນາະ. ຖອຍຍາວໆແລ້ວເນາະ. ໂຢ ຖອຍຍາວໆ ປານ ເອີ້ນວ່າເຈົ້າຂໍຂ້ອຍພຸ້ນ ຂ້ອຍຈັ່ງອັນນັ້ນວ່າ ໃຫ້ຕຸພາຍ ໃຫ້ຕຸພາຍຊູເນາະ. ໃຫ້ຕຸພາຍຊູຊະບາດນີ້ ເອົາໂລດ ເອົາໂລດ. ຕຸພາຍກໍຜິດຫວັງຄືເກົ່າ. ຕຸພາຍກໍ ໂອ້ຍ ຊາວນາງຊິຂຶ້ນວຽງພຸ້ນ ຂຶ້ນໂລດນະ ວິດສົງການ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທ ຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍມາຫຼິ້ນນຳພໍ່ໃຫຍ່ກ່ອນອີກແລ້ວພີ່ນ້ອງ. ເພິ່ນຢູ່ຄົນດຽວ ເພິ່ນເຫງົາພີ່ນ້ອງ ໂສດ. ໂອ້ຍ ຊຸດນີ້ໂສດເຫິງແນ່ພີ່ນ້ອງ ຍັງບໍ່ຮອດເວລາວ່າໂສດຢູ່ໄປກ່ອນ ເພິ່ນວ່າອີກບໍ່ເຫິງນະ ຫຼັງສົງການເພິ່ນກໍຈະໄປຫາໃຫ້ໄດ້ພີ່ນ້ອງວ່າ. ໂອ້ຍ ບໍ່ລະ ຕູ້ກອນສູ້ຈົນໄດ້ພີ່ນ້ອງ. ໄປເບິ່ງໄປຊົມນຳກັນວ່າ ຕູ້ກອນເພິ່ນເຮັດຫຍັງຢູ່ພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ສະບາຍດີກັບພໍ່ໃຫຍ່ ສະບາຍດີເວີຍ. ສະບາຍດີ. ສະບາຍດີ. ເປັນຈັ່ງໃດ ສະບາຍດີວ່າຄຸມື້ນີ້? ສະບາຍດີ. ຢູ່ຜູ້ດຽວເນາະ. ບໍ່ຢູ່ຜູ້ດຽວກໍບໍ່ໄດ້ອຶດຂອງກິນເນາະ. ເອົາ ຂອງກິນນຳບໍ່ອຶດ ໃນໜອງນີ້ເດີ ຊ່ຳຊິກິນປາ ປູປາໃນໜອງເອງເນາະ. ລູກປະຊາເອົາອັນຊາອັນຈະລອງອັນນີ້ຂຶ້ນໄປນີ້ວານນີ້ ຈົນອັນນີ້ບໍ່ທັນເອົາ ຈະເຄິ່ງຖັງບໍ່? ອັນບ່ອນຊານັ້ນມັນກໍເອົາບໍ່ໄດ້ນັ້ນ ໄດ້ປາຍຫວ່າງຊາ ມັນຫຼົ່ມມາເລີຍເນາະ. ຊ່ຳອັນ ປາດຸກປາຄໍນະ. ອັນປາດຸກນັ້ນກໍມີແຕ່ໂຕບັກໃຫຍ່ ເຫຼືອງໆບໍ່? ອັນປີ້ງເຊົ້ານີ້ກິນບໍ່ເບິດຊ່ຳຜູ້ດຽວນະ. ໂອ້ ປາຫຼາຍເລີຍເນາະ. ນ້ຳກໍຍັງແຫ້ງແລ້ວເນາະ ດຽວບ່າວເຈີດມາໃຫ້ລາວລົງໄປສະ. ນີ້ບໍ່ ຊວນມາຢູ່ມາເຊົາຢູ່ພີ້ ມາຢູ່ມາເຊົາ ຄັນເຈົ້າວ່າບໍ່ຊົມເຊື່ອຊົມອັນນັ້ນແຫຼະ ກໍໄປເບິ່ງ. ແມ່ນ. ໄປເບິ່ງຂ້ອຍນີ້ ໃຊ້ມີບໍ່ພີ່ນ້ອງເຈົ້າ? ເຈົ້າຊິຂີ່ລົດໃຊ້ທາງບໍ່ ຫຼືລົດເຈົ້າເອງ? ຂ້ອຍຊິໃຫ້ຄ່າ ໃກ້ໆກັນ ມັນບໍ່ໄກກັນເດ້ໂຕຈາ. ເອົາ ມັນຊິໄກຫຍັງ ຂົວເຊນີ້ໄປ ລົບມາສາມເທື່ອກໍຍັງບໍ່ທັນຄ່ຳ. ແກ້ງກະເບົານີ້ແແວ່ນາຊາຍໄປນີ້. ແຕ່ແກ້ງກະເບົານີ້ມັນກໍຫຼາຍຄົນຢູ່ຮູ້ຈັກກັນກັບຂ້ອຍນີ້ ນິດເຂົາກໍມີຢູ່ໃນນີ້ກໍດີ. ຂ້ອຍກໍຊິໄປເລີຍ ໄປຫຼິ້ນນຳໝູ່ເລີຍນະ. ມີບັນຫາໄປສັງ. ສົງໄສລາວກໍຊິຢາກໄດ້ຜູ້ນຳຄອບຄົວອີ່ຫຼີແຫຼະ ຕຸຈານເອີຍ ລາວຈັ່ງໂທຫາ. ກໍທຳມະດາແຫຼະ ແປວ່າ ລາວເບິ່ງຄລິບເຈົ້າຫຼາຍຄລິບໃດ໋ ຕິດຕາມເຈົ້າຫຼາຍແລ້ວ. ແນ່ ກໍລາວຊິໂທຫາເຈົ້ານະ. ຊິແມ່ນແນວນັ້ນແຫຼະ ລາວເວົ້າ. ມັນກໍຊິຮູ້ຈັກເບິດຫັ້ນແຫຼະ ມັນເບິ່ງຄລິບຂ້ອຍນະ. ແມ່ນ. ມັນຮູ້ຈັກຮອດເມຍຂ້ອຍ ຜູ້ນັ້ນຜູ້ນີ້ຂ້ອຍເອົາ ຮູ້ຈັກແລ້ວ ຮູ້ຈັກເບິດ. ບໍ່ນັ້ນດອກ ສະແດງວ່າຮັບໄດ້ເດ້ນີ້. ຄືກັນກັບຊາວອັນຢູ່ເຊໂປນນີ້ ຂ້ອຍເຫັນເບິດຄລິບເຈົ້ານັ້ນ. ຜູ້ນັ້ນເອົາເມຍຜູ້ນັ້ນ ຜູ້ນັ້ນຢູ່ຫັ້ນ ໄປຫຼິ້ນຊາວຢູ່ຫັ້ນຢູ່ນີ້ ຂ້ອຍຮູ້ຈັກເບິດ. ຫາກຂ້ອຍບໍ່ຕິຫຍັງ ອັນນີ້ ຂ້ອຍບໍ່ຕິຫຍັງກັບເຈົ້າ. ເລື່ອງອັນນີ້ຢູ່ໃນຈິດໃຈຂອງໃຜມັນນະ ມັນວ່າ. ແມ່ນ. ເລື່ອງໂຕນີ້ນະ ບໍ່ມີບັນຫາດອກ ຄືກັນກັບຕູ້ໂຮມ ເຈົ້າວ່າຕູ້ໂຮມ ຕູ້ໂຮມຢູ່ອັນເມືອງອັນນັ້ນນະ ຂ້ອຍກໍເຫັນ. ຮອດມື້ຊຳວ່າເຈົ້າແຕ່ງແປງນາຍໂຮມມາເຮືອນເຈົ້າ ຂ້ອຍກໍເຫັນ. ຫາກແລ້ວແຕ່ຈິດໃຈ ອັນນີ້ຂ້ອຍຮູ້ຈັກແລ້ວ ເລື່ອງນາຍໂຮມນັ້ນ ລາວຢູ່ບໍ່ໄດ້ນຳເຈົ້າ ບໍ່ແມ່ນວ່າລາວຢູ່ຫຍັງດອກ ເຫຼືອເຮືອນລາວກໍຈົນປະໄປຢູ່ນຳເຈົ້າແຫຼະ. ລາວຄິດຮອດເຮືອນ ສະຖານທີ່ຂອງລາວມີຢູ່ ລາວຄືນແລ້ວລາວບໍ່ມາ ຄືກັນກັບລາວອະ ລາວເມືອແລ້ວ ໂອ້ຍ ເຮືອນນີ້ເສົ້າໝອງໝົດແຫຼະ ລາວໄປເຫິງແຫຼະ ບໍ່ມີຜູ້ບົວລະບັດຂັດສີເຮືອນຊານລ້ານແປນ ຫັ້ນເດ້ ເມືອແລ້ວກໍຄິດຮອດນັ້ນແມ່ນບໍ່ ຖິ່ນຖານຂອງໂຕເອງ ລູກເຕົ້າ ແມ່ນໆ ບ້ານເມືອງບັດນີ້ ແລ້ວບໍ່ຈຳເປັນບັດນີ້ ມາເຫັນບໍ່ເຊົ້ານີ້ໂທມາ ຢູ່ໃສ? ຢູ່ໃນວັດ. ເອົາລູກເອົາຜົວແຫຼະ ກໍໝັ້ນແກ່ນກັບລູກກັບຜົວນັ້ນບໍ? ຕົວເອງວ່າ ຢ່າເວົ້າ ຢ່າເວົ້າ. ເພິ່ນບໍ່ໃຫ້ເວົ້າບໍ? ບໍ່ໃຫ້ເວົ້າກັບເພິ່ນ ເພິ່ນວ່າເອົາຜົວເພິ່ນຜູ້ເກົ່ານັ້ນ ຢ່າ ຢ່າ ຢ່າ. ໃຫ້ເຈົ້າໝັ້ນເຈົ້າແກ່ນນຳກັນແຫຼະ ວ່າຜູ້ນັ້ນກໍໄຄແດ່ ວ່າຍັງໜຸ່ມຍັງນ້ອຍແດ່ ຢ່າ ຢ່າ ຢ່າ. ຄັນໂທມາຢາກເວົ້າແນວນັ້ນລະ ບໍ່ໃຫ້ໂທມາຈັກເທື່ອ ເພິ່ນເອົາ ເວົ້າກໍບໍ່ໃຫ້ເວົ້າບໍວ່າ. ເພິ່ນບໍ່ໃຫ້ເວົ້າຄວາມເກົ່າບໍ? ເວົ້າຫຍອກຊື່ໆເນາະ ຕູ້ຈານເນາະ. ເວົ້າຫຍອກຊື່ໆເນາະ ເອົາຜົວແລ້ວກໍເອົາ ຂ້ອຍກໍບໍ່ໄດ້ຫ້າມໄດ້ປ້ານ ແຕ່ຂ້ອຍກໍຍັງຊິຫາເອົາເມຍຢູ່ຄືກັນ. ບໍ່ແມ່ນ ໂອ້ຍ ເຈົ້າຊິເອົາໄດ້ຜົວ ຫາກຕ່າງແຕ່ວ່າເຈົ້ານະເອົາຜູ້ເກົ່າ ຂ້ອຍນະບໍ່ເອົາຜູ້ເກົ່ານະ ຫາເອົາຜູ້ໃໝ່. ຖ້າປະແລ້ວບໍ່ເອົາເດັດຂາດເນາະ ຕູ້ຈານເນາະ. ບໍ່ເຄີຍຄືນເອົາຮອດສອງເທື່ອຈັກເທື່ອ. ຕູ້ຈານ ກ່ອນຊິໄດ້ໃໝ່ນີ້ ຄິດຮອດຢູ່ບໍ່ຜູ້ເກົ່ານີ້? ກໍຄິດຮອດຢູ່ ຄັນບໍ່ທັນໄດ້ເອົາຄືຄູ່ມື້ນີ້. ຖ້າໄປເອົາແລ້ວກໍລືມ. ຄັນເອົາແລ້ວນັ້ນກໍລືມໄປ ຄິດຫາກໍບໍ່ເຫັນ. ຄິດຮອດຈົນນ້ຳຕາອອກ ອັນ ອີອັນຫຸ່ນບ້ານກາງນີ້ ມັນອຸ້ມລູກເມືອນີ້ ຄິດຮອດອີ່ຫຼີ ໄຫ້ກາງຄືນຈົນໄຫ້. ບັດເອົາອັນຕູ້ໂຮມມາຢູ່ນຳແລ້ວ ມີສະໝ້ອຍ ບໍ່ໄດ້ຄິດຮອດອີຫຸ່ນ ສະໝ້ອຍຢູ່ຫັ້ນເດ. ທຳອິດນະກໍຄິດຮອດນັ້ນແຫຼະ ຄິດຮອດຢູ່ ກໍບໍ່ພໍນັ້ນ ຈົນນ້ຳຕາອອກພຸ້ນແຫຼະ. ເວົ້າງ່າຍໆ ນັ້ນແຫຼະ ຂ້ອຍຈັ່ງວ່າໄປທາດໃຫ້ມັນບາບມັນເວນ. ຕູ້ຈານໄດ້ໄປ ເຮົາບໍ່ໄດ້ຫັນຜ່ານໜີ ເວົ້າວ່າເຮົານີ້ຂ້າຕີບີໂບຍ ຈົນຂ້ອຍຮັບວ່າມື້ນີ້ກໍວັນສິນ ຂ້ອຍຮັບວ່າມື້ໃດຕີໃຫ້ມັນຂາດມື້ນັ້ນ ຕີກັບເມຍນີ້ ເມຍຍັງເວົ້າກັບເຮົາ ເຮົາຈັ່ງວ່າອະທິຖານໃຫ້ໂລດໄປ. ໂອ້ ເສຍເງິນຕັ້ງໄລ່ແລ້ວ ເຖິງຂັນຫ້າ ເຖິງເກືອບເຂົ້າ 200,000 ພຸ້ນໄດ໋ມື້ນັ້ນໄປ. ແຕ່ອັນ ຂັນອັນໄຊຍະຄູເທດນັ້ນກໍ 50,000 ໂລດ. ຂ້ອຍຊິເວົ້າອັນນັ້ນໄປຊັ້ນ ຈົດ ແມ່ນແລ້ວ ອີອັນນັ້ນຈົດກໍ 50,000 ອີກ ອັນຈົດອັນເຈ້ຍອັນນັ້ນເດ້ ເຈ້ຍໃຫ້ຍາຄູອ່ານ. ໄປຊື້ຕົ້ນອີກເດ້ 20,000 ຕົ້ນອັນໄປບັງໃຫ້ຍາຄູນະ 70. ບັດອັນ ຄືຫຍັງ ອັນເຂົາມາແຕ່ງອັນຂັນຫ້າອັນເດ້ໃຫ້. ໂອ້ ກໍ 50,000 ໂລດນະ ຂັນຫ້າ ແສນປາຍເດ້ ແສນຊາວ ຄັນບັກເບັນອີກກໍ 20,000. ໂອ້ຍ ແສນສີ່ແສນນັ້ນແຫຼະ ໂອ້ຍ ຊິເຂົ້າ 200,000 ບໍ່ແມ່ນວ່າຊິອັນນັ້ນໃດ ຍັງວ່າຈະເກືອບຈະເຂົ້າ 200,000 ຢູ່ມື້ນັ້ນ. ໂທ້ ຍາຄູຈົນຖາມວ່າ ລູກ ພໍ່ອອກໄດ້ເມຍເຖິງປານນັ້ນແທ້ບໍ່? ໂອ້ຍ ບໍ່ເຖິງປານນັ້ນທີ່ໃດວະ. ຖາມເຈົ້າບໍ່? ຖາມຂ້ອຍນີ້ແຫຼະ. ເພິ່ນກໍຮູ້ຈັກເນາະ. ເອົ້າ ເພາະວ່າເມຍ 14 ເມຍເດ້ 15 ເມຍ. ເມຍຜູ້ນັ້ນເປັນອັນນັ້ນ ເມຍຜູ້ນັ້ນເປັນອັນນັ້ນ ເຫັນຄລິບເນາະ. ແຕ່ວ່າບໍ່ແມ່ນວ່າຊິໃຫ້ອັນເປັນມີບາບມີກຳເບິດທຸກຄົນດອກ ຜູ້ມັນອັນເຮັດອັນກັບເຮົານັ້ນ ເຮົາກໍໃຫ້ຜູ້ນັ້ນມີບາບມີກຳຫັ້ນນະ. ກັບເຮົາເຮັດ ອັນເຮົາບໍ່ໄດ້ເຮັດກໍວ່າເຮັດຫັ້ນເດ້. ແມ່ນ ຄືອີຫຸ່ນນີ້ແຫຼະ ເມືອຮອດຫຼັກສາມ ເວົ້າວ່າເຮົາຕີຈັ່ງຊັ້ນຈັ່ງຊີ້ ເຮົາກໍໃຫ້ອະທິຖານໃຫ້ມັນ ຜົວມັນຕີໃຫ້ມັນຂ້າມັນວ່າ ມັນຄືມັນເວົ້າຫັ້ນໂລດວ່າ ມັນມີບາບມີກຳອີກກັບມັນຫັ້ນ. ຄືກັນກັບອີເຮງແມ່ນບໍ່ ຢູ່ຫ້ວຍລາດ ອັນນັ້ນກະປົບເມືອກະໃຫ້ຜົວມັນລັກໜີແຕ່ມັນນັ້ນ ໃຫ້ມັນຂ້າມັນຕີມັນ ມັນມີບາບມີກຳໄປອີກ. ກຳມາເວນແຕ່ລະກຳ. ບໍ່ແມ່ນວ່ານັ້ນ ຍາຄູເທດອາບໆໆ ອີ່ຫຼີໄດ້ຢູ່ທາດໂພນມື້ນັ້ນ. ໂອ້ຍ ໄດ້ພຽງໄຕ້ທຽນເບິດສອງເຫຼັ້ມພຸ້ນຍັງໄດ້ຊຸດ. ປຶ້ມມັນ ອັນເຈ້ຍໜາບັກຍາວໆປານນີ້ຈົນຊຸດອີນັ້ນຂຽນ ຈະບໍ່ 50,000 ແລ້ວ. ຂຽນແລ້ວຫຼາຍປານໃດລະ 50,000 ມັນວ່າ ໄປມອບໃຫ້ຍາຄູອີກຫຼາຍປານໃດ ຍານສະຫຼອງເທດໂຕນີ້ນະ ເພິ່ນເບິ່ງເປັນ 50,000 ເພິ່ນວ່າ ໃສ່ກັນໃຫ້ເພິ່ນໂລດ ໃສ່ບ້າງໃຫ້ອີກຕ່າງຫາກ ກັນນັ້ນ 50,000 ບ້າງອີກກໍບ້າງໜຶ່ງ 20,000 ສາມບ້າງ 60,000 ອີກ. ໂຕ ພຸ້ນແຫຼະ ຜູ້ນີ້ຖ້າວ່າຊິໄດ້ໄປຫາກັບວິດສົງການເນາະ ຕຸຈານເນາະ. ໃຫ້ວິດສົງການກ່ອນ ວິດສົງການຈັ່ງໄປຫາ ມັນໃກ້ຢູ່ເດ້ ເຮົາແລ່ນອອກໄປນີ້ໄປ ໂອ້ຍ ບໍ່ຍາກດອກ. ຢ່າມັນໄປ ເນາະ ໄປຕຸຈານສົມຫວັງ ໃຄໄດ້ມາຂອງໃຄເນາະ ຕຸຈານເນາະ. ຮະ? ໄດ້ມາຂອງໃຄດອກເນາະ. ກໍໄປ ໄປໄດ້ ໄປລົມກັນຈະກ່ອນ ມັນເບິ່ງຈະກ່ອນ ເບິ່ງໜ້າເບິ່ງຕາມັນຈະກ່ອນ ຄືເພິ່ນເວົ້າຫັ້ນແຫຼະ ດຽວເບິ່ງໜ້າເບິ່ງໜ້າມັນແດ່ ດຽວເບິ່ງກົ້ນເບິ່ງຊົນມັນນຳແມ່ນບໍ່? ອັນນີ້ ຄືກັນກັບມື້ນັ້ນແຫຼະ ໄປໂຕເອງເພິ່ນ ດຽວເບິ່ງແຕ່ກົ້ນ ອ້າວ ບໍ່ໄດ້ເບິ່ງຊົນມັນນຳ. ເອົາແລ້ວ ບັດມາແລ້ວເບົາແຫຼ ຈະເບິ່ງຄັກບໍ່ຕູ້ ເປັນຈັ່ງໃດ? ເວົ້າແນວໃດ? ຕາຫຼິວ ຕາຫິບເບື້ອງໜຶ່ງເດີ ຈະພໍມັນເອົາໝວກນະລົງມາໃສ່ເບື້ອງນີ້ນະ ເບື້ອງຂວານີ້ ບັງໄວ້ບໍ່? ບັງມ້ຽນ. ເອົາ ໄປຮອດໝູ່ຂ້ອຍນີ້ ໄປຮອດທາງແລ້ວກໍນັ່ງລົງ ກົ້ມໜ້າເບິ່ງໂທລະສັບຢູ່ວ່ານີ້ ມັນນະ ຕ່າງຢູ່ແລ້ວ ມາກໍບໍ່ໄປນັ່ງນຳ ບັດນີ້ມັນໄປ ນີ້ນະ ນີ້ ອັນນີ້ຢູ່ໃນໂທລະສັບນີ້ກໍເຫັນຢູ່ ເຫັນຄົນນະ ສ່ຳກັນກັບອັນສາວນົກ ນ້ອຍໃຫຍ່. ແລ້ວເຈົ້າບໍ່ໄດ້ເບິ່ງຄັກບໍ່? ກະໂຕນະ ຊ່ຳກັນ. ໂອ້ຍເນາະ ກະໂຕນັ້ນຊ່ຳກັນກັບເຖົ້ານົກ. ເບິ່ງແຕ່ກະໂຕຮູບຮ່າງງາມແນ່ ພໍເບິ່ງນະຕິ. ເອີ ພໍເບິ່ງກັນຮູບຮ່າງ ແຕ່ບໍ່ໄດ້ເບິ່ງຕາບໍ່? ບໍ່ໄດ້ເບິ່ງຕາ. ໃຊ່ ບ່າວ ກໍຄືຈັກຫົວ ບ່າວແຫຼວ່າຕາຫຼໍ່ວ່າ ຕາຫຼໍ່ເບິ່ງໜຶ່ງວ່າ. ຈັ່ງວ່າ ບ່າວແຫຼແລ້ວເວົ້າວ່າຕາຫຼໍ່ເບິ່ງ. ບ່າວແຫຼເວົ້າ ແຕ່ພໍ່ໃຫຍ່ບໍ່ໄດ້ເບິ່ງຫຍັງບໍ່? ບໍ່ ບໍ່ໄດ້ເບິ່ງ ເບິ່ງແຕ່ແບບຮູບຮ່າງຜູ້ສາວຊື່ໆນະ. ເອີ ບໍ່ ຍັງບໍ່ໄດ້ເບິ່ງ ບໍ່ໄດ້ສັງເກດຕາ. ເບິ່ງຄັກເນາະ. ບັດບ່າວແຫຼເວົ້ານີ້ ເອົາແລ້ວ ເວົ້າອີ່ຫຼີບ່າວແຫຼ. ໂອ້ຍ ຕອນຈັກເອົາຫຍັງມາໃຫ້ສາວນົກ ຂອງສາວນົກນັ່ງວ່ານີ້ເນາະ ຕົວເອງກໍນັ່ງວ່ານັ້ນ. ລາວນະມານັ່ງວ່ານີ້ ນັ່ງບໍ່ໄດ້ເອົາຕີນຂຶ້ນນັ້ນ ໃນອັນບ່ອນນັ້ນ ອັນນັ້ນຕຽງອັນພໍ່ລາວນະ. ພໍ່ນັ້ນວ່າ ໂອ້ຍ ພໍ່ຊື້ອັນ ເຂົາກິນສັດປ່າມາໃຫ້ກິນ ໂອ້ຍ ຈັກນີ້ ຂ້ອຍກໍຊື້ມາແລ້ວ. ກໍເພາະວ່າລິບໄປລິບມາ ລິບໄປລິບມາຢູ່ລາວນັ້ນ ລາວບໍ່ຢາກໃຫ້ລາວເບິ່ງລາວຄັກປານໃດ. ເອີ ແຕ່ວ່າເພິ່ນວ່າຊິເອົາຢູ່ບໍ່ລະມື້ນັ້ນນະ? ຮະ? ເພິ່ນວ່າຊິເອົາຢູ່ບໍ່? ອັນຜູ້ສາວນັ້ນ? ແມ່ນ. ເອົາ ທັງເອົານີ້ ແຕ່ເຖົ້າທັງອັນນັ້ນ ຜົວດີເຊົາແລ້ວເອົາເຮັດເມຍເລີຍ. ເອີ ຊິວ່າແນວນັ້ນເນາະ. ແປວ່າຄັນຜົວນັ້ນບໍ່ໃຫ້ໄລ່ວ່າເປັນຮີດເປັນຄອງໃດ ເລື່ອງຄົມຄາຍງາຍເງື່ອນກໍບໍ່ໃຫ້ໄລ່ແນວນັ້ນວ່າຊັ້ນນະ. ແລ້ວຄ່າດອງນັ້ນຕ່າງຫາກ ຖາມຮອດຮີດຮອດຄອງນະເບິດນະ ແລ້ວເບິດແລ້ວເວົ້າກັນນະ ຊ່ຳກັນກັບອີອັນຢູ່ເຊໂປນນີ້ແຫຼະ. ຄັນຂ້ອຍໄປຂໍນະມີຫຍັງແດ່ ຂ້ອຍບໍ່ຈັກແຕ່ຄ່າດອງ ຄ່າດອງນີ້ມັນເວົ້າໄດ້ເວົ້າເອົາ ມັນວ່າບໍ່ແມ່ນວ່າຊິ ອັນຊ່ຳກັນເບິດມັນວ່າ ບໍ່ແມ່ນ ຄັນຊິພາບກັນບໍ່ແມ່ນເດ້ມັນວ່າ. ເອີ ຄັນວ່າຂໍໃນບ້ານຂ້ອຍນະ ໝູໂຕໜຶ່ງ ເງິນ 2 ລ້ານມັນວ່າ. ກາງເຖົ້າກາງແກ່ນະເທົ່ານັ້ນມັນວ່າ. ອັນເລື່ອງຄ່າດອງນີ້ຂ້ອຍບໍ່ຮູ້ມັນວ່າ ລາງຄົນກໍມີຄຳຮອດບາດ 2 ບາດກໍມີມັນວ່າ. ເງິນກໍເປັນ 40-50 ລ້ານກໍມີ ມັນເວົ້າແນວນີ້ມັນນະ. ຂ້ອຍນັ້ນກໍຍັງບໍ່ຈັກດອກມັນວ່າ ຄັນຊິເວົ້າໃສ່ເສື້ອຜ້າກໍມືສອງມັນວ່າ ຂອງຂ້ອຍໄດ້ລູກສອງແລ້ວມັນວ່າ. ກໍເວົ້າຄັກແນ່ເນາະ. ຄັນວ່າຕົກລົງປວງໃຈກັນກະພຸ້ນແຫຼະມັນວ່າ ຂ້ອຍແລ້ວອັນກົ້ນມັນຊະກ່ອນ. ແລ້ວເຈົ້າຈັ່ງ ຂ້ອຍຈັ່ງຊິໂທບອກໃຫ້ເຈົ້າຂຶ້ນມາ ເຊົ້ານີ້ກໍໂທມາ ມັນດອກໂທມາ. ໂດຍ. ກິນເຂົ້າກັບຫຍັງມັນວ່າ ໂອ້ຍ ກິນອັນແກງປາວ່າ. ເອີ ມັນເຮັດໄດ້ຈັ່ງໃດປາ ເອົາປາໃນໜອງຂ້ອຍ ຂ້ອຍຊະຂຶ້ນມາວານນີ້ໄດ້ປາຢູ່ຫວ່າງ 20 ປາຍນີ້ແຫຼະວ່າ. ໂອ້ ປາຫຼາຍເນາະ ໂອ້ຍ ອັນນີ້ມັນກິນຈັກເທົ່າໃດເທື່ອແລ້ວວ່າ ຄັນບໍ່ໄດ້ກິນນັ້ນ ມັນເວົ້ານີ້ຍັງຫຼາຍຢູ່ໃດ ຍັງມີບໍ່? ຂ້ອຍຊະແລ້ວວານນີ້ ໝຸ່ນຕົ້ມ. ມັນໝຸ່ນໃນຕົ້ມນະ. ຈັກວ່າ ປາລົດບໍ່ມີບໍ່ ປາລົດ? ຮະ? ປາລົດ. ມີ ປາລົດກໍມີ ອຽນກໍມີ ແລ້ວມັນເຮັດແລ້ວມັນຊິເອົາມັນໄດ້ ມັນຫຼົມເນາະ. ເອີ ເຫັນຢູ່ດິດໆຂຶ້ນມານັ້ນ ເອົາມືຊ້ອນລິບລົງແລ້ວໂລດນັ້ນ. ປາ ຂໍ້ປານັ້ນ ໂອ້ຍ ຍັງຫຼາຍ ຂ້ອຍຊະຂຶ້ນໄປໃນຫວ່າງ 20 ນີ້ແຫຼະ ພວກບັກໃຫຍ່ຊ່ຳແຂນນີ້ກໍມີໃດ໋ ປາຂໍ້. ແກງໃສ່ໄຂ່ມົດແດງອັນຄັກນັ້ນ. ຂ້ອຍແກງແລ້ວເຊົ້ານີ້ໂຕໜຶ່ງ ແກງປາດຸກໄຂ່ເຕັມທ້ອງ. ຂ້ອຍຈະວ່າຊິຂັງມ້ຽນປາດຸກຈັກໂຕ ໃສ່ໂອ່ງມ້ຽນໃຫ້ມັນໄຂ່ເນາະ ແຕ່ວ່າຈັກເຊັ່ນນັ້ນລະ. ໂອ້ຍ ພໍ່ ຊາດ ທຸກ ບໍ່ໄດ້ທຸກນຳຫຍັງ ຂ້ອຍນີ້ທຸກນຳເມຍ. ທຸກນຳເມຍ ອີ່ຫຼີໃດ໋. ເອົາເມຍ ເອົາຈັກເທົ່າໃດຄົນ ເທົ່າໃດຄົນວ່າ ເອົາ ວ່າຜູ້ລາງຄົນວ່າຂ້ອຍນັ້ນ ທຸກນຳເມຍ ຂ້າຕີບີໂບຍ ນັ້ນແຫຼະ ຂ້ອຍຈັ່ງວ່າໄປອັນນຸບຢູ່ອັນ ທາດໂພນ ບ້ານທ່າ ອັນບ້ານນັ້ນ ທາດໂພນນັ້ນ. ເອີ ຈົນອະທິຖານວ່າ ຂ້າ ຜູ້ຂ້ານີ້ຕີເບື້ອງນີ້ໃຫ້ກຸດ ເອົາເບື້ອງນີ້ຕີໃຫ້ເບື້ອງນີ້ກຸດ ຖ້າເມຍຫາເວົ້າຫາວ່ານະ ໃຫ້ມັນຕົກໄມ້ຄວາຍຊົນ ໃຫ້ມັນແຂ້ງຂາມັນຂາດມັນກຸດ. ຂ້ອຍກໍເວົ້າແນວນີ້ແຫຼະ. ຍາທ່ານຜູ້ອ່ານນັ້ນ ເຈົ້າກໍເອົາຄັກເນາະ ໂຢ ມັນເສຍໃຈຍາເອີຍວ່າ. ໂອ້ ແມ່ນຄວາມ ແມ່ນຄວາມ ເຈັບໃຈເນາະ. ເອີ ມັນຜິດໃຈ ຄວາມບໍ່ມີຫາເວົ້າ ບໍ່ມາເວົ້າ ເອີ ເວົ້າກັບຂ້ອຍນະ ເວົ້າຈັ່ງຊັ້ນຈັ່ງຊີ້ ເສຍຫາຍເນາະ. ເອີ ຢາກຮ້າຍໃດ໋ ຄືກັນກັບອັນນີ້ແຫຼະ ເງິນຂ້ອຍບໍ່ທັນພໍ ຂ້າແກ້ວຊິນດອງກໍເວົ້າກັນ ເອີ ບໍ່ພໍກໍເວົ້າກັນຈົບເຈືອ. ມາແລ້ວໄປເວົ້າປະຈານຖານະຂ້ອຍຈັ່ງຊັ້ນຈັ່ງຊີ້ ຂ້ອຍກໍນຸບໃຫ້ມັນບາບມັນເວນ. ແມ່ນ. ມັນບໍ່ມີເງິນໃຊ້ເງິນຈ່າຍຕໍ່ໄປນີ້. ເອີ ຂ້ອຍເວົ້າຄັກອີ່ຫຼີໃດ໋ ຖ້າວ່າມີຜູ້ມັນເອົາມາເອົາ ມັນກໍບໍ່ໃຫ້ມັນແຕ່ງບັກອັນນັ້ນນະ. ເອີ ໃຫ້ມັນເອົາຊື່ໆ ຂາຍກົ້ນຂາຍດາກມັນຊື່ໆນັ້ນ. ຂ້ອຍເວົ້າຈຳປີແລ້ວ ຍາທ່ານຈົນວ່າ ໂອ້ຍ ລາວວ່າເອົາຄັກອີ່ຫຼີເນາະ ລາວຕູ້ເອີຍ ໂຢຄັກ. ອັນຄົນເຂົາ ຂ້ອຍເຂົ້າໄປທາດໂພນ ນ້ອຍຄົນບໍ່ຈັກນັ້ນ ໄກເຮົາຈັກຄືກັນກັບເຂົ້າຕະຫຼາດດົງມື້ນັ້ນແຫຼະ ແມ່ນບໍ່? ຈັກເຈົ້າເບິດ. ເອີ ຕູ້ກ້ອນ ຜູ້ນີ້ຕູ້ກ້ອນ. ໂອ້ຍ ຂ້ອຍຈົນວ່າຫາຊູເອີຍວ່າ ຜູ້ເອົາອັນຂອງກິນໃຫ້ກໍມີໃດ໋ ໄປເປັນທຳບໍ່ແລກວ່າ ເອົານັ້ນເອົານີ້ເອົາລະ ຈັກເບິດເນາະ. ຂ້ອຍເປັນອັນຫຍັງເກາະ FC ເອີ ພີ່ເຈົ້າວ່າ ເອີຍ ຄັກແລ້ວອັນນີ້ ເຂົາໄປແຕ່ຊີ້ໂລດ ເຈົ້າແມ່ນບໍ່? ຂໍໂທດເດີ ຕູ້ກ້ອນແມ່ນບໍ່? ແກ່ນມັນແຫຼະວ່າ. ໂອ້ ໂອ້ ແຊວໆ ຫຼອກໄປໂລດໂຢ ບໍ່ແລລາວກໍຖ່າຍອັນນັ້ນໄປນຳເລີຍ. ໄປຫັ້ນແລ້ວກໍຊື້ໄຂ່ມົດແດງແດ່ ແລ້ວໄປກໍບໍ່ໄດ້ກິນດອກໄຂ່ມົດແດງນະ ເອົາມາກິນຢູ່ພີ້. ມາກິນແລ້ວ ໂອ້ຍ ໄຂ່ມົດແດງພຽງບັດວ່າ ເປັນໃດ? ມັນສົ້ມ. ມັນບູດຫຼືຈັກຕຸຈານ? ມັນບູດບໍ່ສົ້ມ? ມັນບູດແລ້ວສົ້ມບໍ່? ແມ່ນ. ມັນເປັນແນວນັ້ນແລ້ວ ໄຂ່ມົດແດງນີ້ໃຊ່ຊິສົ້ມ. ມາຮອດແລ້ວ ຂ້ອຍກໍມາແຕ່ພຸ້ນລະ ມາຕອນ ຫຼືວ່າເຂົາໃຊ້ຢາກັນບູດແລ້ວມັນສົ້ມບໍ່? ຈັກແລ້ວ ຢ່າມັນຫຼາຍມື້ແລ້ວເນາະ. ມາຂ້ອຍກໍລ້າງແມ່ນບໍ່? ລ້າງຄັກແນ່ອີ່ຫຼີໃດ. ຂ້ອຍກໍເອົາໃບຕອງກ້ວຍນະມາໝົກຫັ້ນເດ ເຕົາໄຟຂ້ອຍໝົກຫັ້ນ ກໍໝົກ ຂ້ອຍເອົາຄຽງລົງໄປ ຂ້ອຍກໍຄ້າງຊັ້ນ ຂ້ອຍກໍຂຶ້ນໄປເຮືອນພຸ້ນ. ມັນບໍ່ໄດ້ເປື່ອຍລະຫວາ? ບໍ່ ບໍ່ໄດ້ເປື່ອຍ ແຂງຈະທົດ ສົ້ມເນາະ ເປັນຫຍັງ ສົ້ມ. ເອົາແລ້ວ ໂອ້ຍ ບໍ່ໄດ້ ບໍ່ໄດ້ນີ້ ເປັນແຕ່ແນວເບື່ອແທ້ເນາະຕຸຈານເນາະ. 70 ພັນຜູ້ຊື້ມື້ນັ້ນນະ. ອໍ ສີ່ຫໍ່. ອົດກິນຈົນໝົດບໍ່? ອັນໃດ? ເອີ ໄຂ່ມົດແດງກິນຈົນໝົດ ສົ້ມເລີຍ. ເອີ ກໍກິນນັ້ນແຫຼະ ກິນຈົນມັນເບິດ. ສົ້ມກໍກິນ ຊື້ມາແລ້ວຕິ. ບໍ່ແມ່ນວ່າຊິມສົ້ມຊິປະໄດ້ກິນ. ຕຸຈານ ເອົາ ຈະມາລໍລຸ້ນນຳກັນພີ່ນ້ອງເອີຍ. ມັກຂອງບໍ່ມີເລືອດດອກຂ້ອຍນະ ມັກໄຂ່ມົດແດງກັບປູ. ຜູ້ທາງນັ້ນກໍກຳລັງໄປເບິ່ງ ກຳລັງໄປລົມໃຫ້. ຈັກຊິເປັນແນວໃດ ຜູ້ເພິ່ນໂທມາກັນເນາະ ຕຸຈານເນາະ. ມັນຊິໄດ້ໃສຂ້ອຍກໍເອົາຫັ້ນນະ ດຽວນີ້ຂ້ອຍບໍ່ໄດ້ຕິວ່າໄດ້ ຂ້ອຍແຮງຢາກໄດ້. ຄັນວ່າທາງນັ້ນລົມໃຫ້ກໍຄືວ່າມື້ນັ້ນໂທມາວ່າເຫຼົ້າແດ່ ໄປຫຍັງແດ່ຫັ້ນແຫຼະ. ເຫັນດີເນາະ ຕຸຈານເນາະ. ເຫັນດີນະ ໝູ່ເວົ້າໃຫ້ໄດ້ນະ ກໍສາທຸຢູ່. ບໍ່ໄດ້ຕິໄດ້ທານດອກ ໄດ້ໃສຂ້ອຍກໍເອົາຫັ້ນ. ແຕ່ວ່າເຈົ້າວ່າແລ້ວສົງການກໍໄປພີ້. ໄປພີ້ໄປຢູ່ເດ້ ຖ້າຍັງບໍ່ໄດ້ ຕຸຈານເດ້ ພາໄປເດ້ ນີ້ຊິພາໄປດຽວນີ້. ພາຂ້ອຍໄປແດ່. ຖ້າຍັງບໍ່ໄດ້ ໄປນຳກັນກັບອັນ ດຽວຊິໄປນຳຢູ່. ໄປນຳກັນ ເບັດສົງການແລ້ວເດ້. ໄປ ໄປໂລດ ໄປມັນຊິຮອດເມືອງນອງເລີຍກໍບໍ່ຈັກເດີ. ມັນບໍ່ແມ່ນໄປພຸ້ນໃດ ພີ້ໃດ ໂອເຄ ພີ້ໃດ. ຢ້ານວ່າຄັນບໍ່ໄດ້ກໍຊວນໄປເລີຍແຫຼະ ຊໍຍັງໄປລຳໄປເລີຍ. ໄປກໍໄປ ຂ້ອຍຫາ ເພາະມັນມີພວກເຮົາຢູ່ພຸ້ນເດ້ ເມືອງນອງກໍມີ. ຢູ່ດັກຈອກດັກຈຶງພຸ້ນກໍໂທໃຫ້ໄປດຽວນີ້ນະ. ໂອ້ ໄປບັດນີ້ບໍ່ໄດ້ບໍ່ມາເນາະ. ແລ້ວແຕ່ ໂອ້ຍ ແຮງຄັກ ເນາະ ໄປຈົນໄດ້ພຸ້ນນະ ຊໍຈັ່ງວ່າ. ເຂົ້າໄປຫຼາຍບ້ານເປັນໄດຕຸຈານເນາະ ອອກບ້ານນີ້ຊອດບ້ານນີ້ ບ້ານນີ້ຊອດບ້ານນີ້ໂລດ. ເອີ ແບບວ່າ ເວົ້າ ໄປຫາ ແບບໄປຫາງົວຫາຄວາຍ ຫາຈົນພໍເນາະ ໄປຫາຊື້ຄວາຍໂລດເນາະ. ເອົ້າ ໄປຖາມໃສແມ່ຮ້າງແມ່ໝ້າຍ ໄປຫາຈົນພໍພຸ້ນນະເນາະ ຜູ້ເຈົ້າຕ້ອງໆເນາະ. ແມ່ນ ຜູ້ໜຶ່ງເນາະ ຖາມເຂົາເນາະ. ເອີ ເຮົາບໍ່ເອົາວ່າຄົນຮັ່ງມີນະ ເອົາຜູ້ມັນຈົນໆ ຫາເຊົ້າກິນຄ່ຳນັ້ນນະ ມາຢູ່ນຳເຮົາ ມັນສົມບູນຊ່ຳນີ້ແລ້ວ ມັນຊິເມືອບໍ່? ແມ່ນ ຫາເບິ່ງເຮືອນມັນກໍຊ່ຳຕູບເຮົານີ້ ຫາແບບຄົນຂັນແລງແກງຂັນໝໍ້ເດເນາະ. ອັນນັ້ນ ບ່າວຕຽງທອງໄປຫາລົງສຳພາດແມ່ນບໍ່? ໄປ ແມ່ນ ອັນນີ້ແຫຼະເຮືອນເຈົ້າ ອັນນີ້ແຫຼະ ພືດ ນອນໃນໃສ ນອນໃນນີ້ແຫຼະ. ໂອ້ ປາດ ເຮົາມາເບິ່ງແລ້ວນັ້ນ ຕາຍແລ້ວ ເຂົາກໍຍັງຢູ່ໄດ້ເນາະ. ຢູ່ໄດ້ແຫຼະ ຄັນວ່າເຂົາມາຢູ່ນຳເຮົາ ເຮົາຊ່ຳນີ້ແຫຼະກະ ເຂົາກໍໃຫ້ຊິຢາກຢູ່ລະຫວາເນາະ. ແມ່ນ ຢູ່ບົນເຂົາບົນດອຍ ນ້ຳຫຍັງແມ່ນບໍ່ແຫຼະ. ແມ່ນ ມີກິນມີຫຍ້ຳຊ່ຳເຮົາແລ້ວກະ ຊິບໍ່ມີຜູ້ຢາກມາຢູ່ນຳແລ້ວກະ ບໍ່ຈັກແນວເວົ້າແລ້ວເນາະ ບໍ່ຈັກແນວເວົ້າແລ້ວ ຢາກຢູ່ທຸກແນວນັ້ນນະ. ກໍຢູ່ ກໍໄປຖາມແລ້ວ ມື້ນັ້ນມື້ນີ້ຂ້ອຍຢ່າໂລດໃດ ຂ້ອຍບໍ່ແມ່ນວ່າຊິຕໍ່ຍາວກັບຄົນໃດ. ເອີ ນັ້ນແຫຼະ ເຂົາຈັ່ງວ່າຂ້ອຍໄປເອົາ ໄປຫາເມຍ ໄປແລ້ວໄດ້ມາແລ້ວ ຂ້ອຍຖາມຜູ້ມັນຈິງໃຈນະ. ແມ່ນ ບໍ່ແມ່ນຂ້ອຍຖາມແນວອື່ນ. ເຈົ້າພໍມົກພໍໃຈບໍ່ ເມືອເອົາ ເອົາຂ້ອຍນີ້ ເມືອບໍ່ນຳຂ້ອຍ ເອົາເມືອວ່າຊັ້ນ. ເງິນຂ້ອຍມີຢູ່ຖົງ ຂ້ອຍຈ່າຍໃຫ້ໂລດ. ເຫັນບໍ່ ແຕ່ລະຄົນໄປກາງຄືນ ເອົາມາກາງຄືນ. ແມ່ນ ເອົາສະບາຍປະງ່າຍເຂົາ. ໂອ້ ມັນກໍແມ່ນແລ້ວ ມັນກໍບໍ່ແມ່ນ ຜູ້ມັນບໍ່ຢູ່ ມັນກໍປະເລື່ອງຂອງມັນເນາະ. ເຫັນບໍ່ ຊາວນາງມາ ນາງ ອັນເຈົ້າບໍ່ທັນຂໍຂ້ອຍ ຂ້ອຍຊິໄປຂໍມື້ນະ ພັງເບິ່ງກ່ອນ ກໍພັງແລ້ວຢ່າໂລດ ໃຜໄດ້ເອົາ ເສຍເວລາວະ. ເສຍເວລາຂ້ອຍ. ຢ່າ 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 ຂ້ອຍບໍ່ເວົ້າຫຼາຍຄວາມເດ້. ຊາວນາງຖອຍແລ້ວເນາະ. ຖອຍຍາວໆແລ້ວເນາະ. ໂຢ ຖອຍຍາວໆ ປານ ເວົ້າວ່າເຈົ້າຂໍຂ້ອຍພຸ້ນ ຂ້ອຍຈັ່ງອັນນັ້ນວ່າ ໃຫ້ຕຸພາຍ ໃຫ້ຕຸພາຍຊູເນາະ ໃຫ້ຕຸພາຍຊູຊະບາດນີ້ ເອົາໂລດ ເອົາໂລດ. ຕຸພາຍກໍຜິດຫວັງຄືເກົ່າ. ຕຸພາຍກໍ ໂອ້ຍ ຊາວນາງຊິຂຶ້ນວຽງພຸ້ນ ຂຶ້ນໂລດນະ. ວິດສົງການກໍຊິຂຶ້ນວຽງ ຕູ້ພາຍກໍຊິລົງໃຕ້. ໄປຄົນລະເສັ້ນທາງ ໄປກັນຄົນລະທາງ ໄປຄົນລະທາງເນາະ. ເປັນໄດ້ຊິໄດ້ຢູ່ນຳກັນ ຊິລົງແຖວເມືອງນອງ ບໍ່ໄປໃສອັນນີ້ນະ ຊິຢູ່ເຮືອນນີ້ບໍ່ໄດ້ກໍຊິຢູ່ເຮືອນນີ້. ເອີ ບໍ່ ຕຸກ່ອນມີແຕ່ຊິຫາເມຍຕໍ່ ບໍ່ໄດ້ວ່າໄປຂຶ້ນເໜືອລົງໃຕ້ເດ້ເນາະ. ຊິເຮັດບ່ອນມ້ຽນລົດແລ້ວກໍແລ້ວນີ້ກໍເອົາລົດອອກມາ ໄປຕໍ່ ໄປ ຈະໄປໃສກໍໄປ ຂັບໄປ ໄດ້ພຽງ. ສາວນ້ອຍມາເຫັນລົດຄືຊິບໍ່ຂຶ້ນລົດນຳຕຸຈານ. ໂອ້ ຂີ່ລົດໄປໃຫ້ຫາເມຍງ່າຍຕຸຈານເອີຍ. ເອີ ນັ້ນແຫຼະ ຈັ່ງວ່ານັ້ນ ຊິເອົາລົດບັດນີ້ໄປນັ້ນ ເອົາລົດມາເລີຍ ປ້າ ໄປ ຢ້ານຂຶ້ນມານຳເລີຍ ຮຸບຂອງເຄື່ອງຂຶ້ນລົດມາເລີຍຕຸຈານ. ໃສ່ເຕັມລົດມາເລີຍເຕ້. ເຂົາກໍຊິເຊື່ອໝັ້ນອີກເດ້ວ່າຕູ້ຈານຖານະດີ ເນາະ ຈັ່ງມີລົດ ມີລົດມີລາງ. ຂ້ອຍບໍ່ໄດ້ແມ່ນວ່າຊິໄປອັນໂອດອ້າງວ່າມີລົດມີລາງຢ່າງນັ້ນໃດ. ບໍ່ແມ່ນ ຂີ່ໄປໂລດ. ສົມມຸດວ່າຂ້ອຍຢາກໄປສະບາຍ ມັນຄວາມເຊື່ອໝັ້ນເດ້ຕູ້ຈານ. ເມຍຂ້ອຍບໍ່ມີວ່າ ຂ້ອຍຊິເອົາເຮືອນນະເຮັດ ອັນເອົາລົດນະເຮັດເຮືອນຂ້ອຍ. ຄວາມເຊື່ອໝັ້ນ ເຮັດຄືໄປສະແຫວງຫັ້ນເນາະ. ມັນໄປ ເຮັດຫຼັງຄາໄປໂລດໃສ່ ຄ່ຳນອນຫັ້ນ ຄ່ຳໃສ່ນອນຫັ້ນນະ. ໝໍ້ໜຶ່ງຂ້ອຍຊິຢູ່ຫັ້ນ ເຂົ້າຂ້ອຍຊິຢູ່ຫັ້ນ ເຮັດຄືໄປສະແຫວງ ລາວເຮັດວ່າຊັ້ນ ຈັກເທົ່າໃດກະຕຸກຂ້ອຍຊິຢູ່ຫັ້ນ. ລາວເຮັດຄັກອັນນີ້. ຄຽງໜຶ່ງເຂົ້າຂ້ອຍກໍຢູ່ໃນຫັ້ນ ຢູ່ໃຕ້ກັບຕຽງ ມັນມີຕຽງແລ້ວ ເຕົາຖ່ານຂ້ອຍກໍຊິຢູ່ຫັ້ນ. ເອົ້າ ແນວໝ້າເຂົ້າຂ້ອຍກໍຢູ່ຫັ້ນ. ມື້ນີ້ຄ່ຳ ເຂົ້າສານກໍເອົາໃສ່ເປັນກະສອບກະສອບໄວ້ ໝ້າເຂົ້າມ້ຽນ ນ້ຳລາຍມັນໄປສັງແຫຼະ. ມື້ນີ້ໄປນອນຢູ່ຫັ້ນ. ຢາກໜຶ້ງກິນ ບໍ່? ຂ້ອຍຄິດນັ້ນວ່າຂ້ອຍຢາກໄດ້ເມຍນັ້ນຈັ່ງຊີ້ໄດ໋ ດຽວນີ້ຂ້ອຍໄດ້ລົດແລ້ວນະ. ໄດ້ລົດແລ້ວນັ້ນ ມື້ນີ້ ເຮີ້ຍ ຕະຫຼາດນັດຫັ້ນ ໄປ ເອົາເຄື່ອງໃສ່ລົດໄປຂາຍນະກັບເມຍນັ້ນນະ. ໂອ້ ຂ້ອຍຄິດແນວນັ້ນໄດ໋ ດຽວນີ້ນະ ຂ້ອຍ ພາເມຍໄປຂາຍເຄື່ອງຂາຍຂອງ ໄປຂາຍເຄື່ອງຂາຍໄດ້ ທຳມາຫາກິນໄປ ພໍໄດ້ນ້ຳມັນລົດບໍ່ ຫຼືວ່າໄດ້ຕໍ່ໄປເລີຍໂລດນະ. ໂອ້ ເດືອນໜຶ່ງມາເທື່ອໜຶ່ງເຮືອນນີ້ພໍ. ດີ ຕູ້ຈານຄິດແບບນັ້ນດີ. ຂ້ອຍຄິດແນວນັ້ນໄດ໋ ດຽວນີ້ໄດ໋ ບໍ່ແມ່ນວ່າຊິໄປແລ່ນຫຼິ້ນໄດ໋. ຄ້າຂາຍງ່າຍມື ຕາມທາງເລກ 9 ນີ້ມັນຈັກຕະຫຼາດນັດເຈົ້າຫວາ. ແມ່ນໆ ທາງເລກ 10 ແມ່ນບໍ່ ຈັກຕະຫຼາດນັດບັດນີ້. ຂ້ອຍຄິດແນວນັ້ນໄດ໋. ຄ່ຳໃຊ້ແລ້ວຄ່ຳເລີຍເຮີ້ຍ ມີບ້ານພັກບໍ່ ຖາມເຂົາ ບໍ່ມີ ບໍ່ມີ ແລ້ວກໍລົດເຮົານີ້ກໍນອນໄດ້ຊ່ຳສອງ ໄດ້ແລ້ວ ສອງຄົນ ສາມຄົນໄດ້ ສາມສີ່ຄົນ. ມັນກໍກວ້າງໄດ໋ ລົດມັນແຄບ. ຂ້ອຍຊິເອົາລົດອັນສີ່ປະຕູນັ້ນ ມັນນອນຊ່ຳນອນນະ ລົດອັນນັ້ນມັນລົງໄປແລ້ວກໍນອນ ນ້ຳລາຍພຽງ ໄປຄອບແຕ່ພໍ່ບ້ານໃນບ້ານນະ ຄອບ ປກຊ ປກແສ ຂ້ອຍນອນນີ້ ຂໍນອນນີ້ ເພິ່ນເຊົ່າ ເພິ່ນໄດ້ຈັ່ງໃດໄປລະພໍ. ບໍ່ໄດ້ຫ່ວງ ບໍ່ໄດ້ໄປຫາລັກໃຜ. ໄປຫາມ່ວນເນາະ. ເອົາໄປຫາມ່ວນ ໜັງສືເຮົາມີຄົບຖ້ວນແລ້ວ ບໍ່ໄດ້ວຸ່ນວາຍໃດ. ເອົາໄປເອົາມາເມຍກໍມັນຍັງໜຸ່ມ ສອນໃຫ້ເມຍອີກຂັບນັ້ນກໍດີ ລົດນັ້ນ ປ່ຽນກັນຂັບເນາະ. ເອົາແລ້ວ ໄປເຮົາເມື່ອຍ ຂັບແດ່ເຮີ້ຍ ເມຍບ່າຍຂຶ້ນຂັບ ນອນເຮົາ ນອນ ຕູ້ຈານ. ບັດເມຍເມື່ອຍແລ້ວ ເມຍນອນ ເຮົາຂັບ ບັດນີ້ນະ ໄປນະ ເຮັດແນວນັ້ນໄດ໋ບັດນີ້. ເມຍເປັນເມຍງາມ ຈະບໍ່ໄດ້ລູບເສື້ອພວງມາລາ ໄປລູບເສື້ອຂາວເມຍຊະ. ຢ່າ ມັນອັນນັ້ນດອກ ເຮົາບໍ່ເຖິງປານນັ້ນດອກ. ບໍ່ຂະໜາດນັ້ນເນາະ ຕູ້ຈານເນາະ. ຢ້ານວ່າປະຊິພວງມາລາ ໄປລູບເສື້ອຂາວເມຍ. ບໍ່ແມ່ນວ່າອັນຊິນັ້ນດອກ ເຮົາຈະວ່າຫາຄວາມສຸກໃສ່ແລ້ວພໍ ໂອເຄແລ້ວນະ ຄູ່ມື້ນີ້ ທຸກມາກໍຫຼາຍປີຫຼາຍເດືອນຫຼາຍເນາະ ຫຼາຍປີມາແລ້ວ ຈົນປານນີ້ແລ້ວເນາະ ຄວາມທຸກບໍ່ ຊິຫາຄວາມສຸກໃສ່ອີກບໍ່? ໝູ່ເຈົ້າຢາກກິນສົ້ມ ຂຶ້ນໄປເອົາເດີ. ບໍ່ ປາແດກຂ້ອຍມີ. ທ້ອງບໍ່ດີ ຕູ້ຈານ ໄດ້ກິນສົ້ມ. ແມ່ນຫຍັງ ຂ້ອຍຄົບບໍ່ໄດ້ ບໍ່ໄດ້ກິນສົ້ມເນາະ ຂ້ອຍກິນບໍ່ໄດ້ຂ້ອຍນັ້ນ. ຄັນໝູ່ເຈົ້າຢາກແລ້ວຂຶ້ນໄປເອົາໂລດ ປຸງມາກິນ ເຮັດກິນໂລດ. ເຮັດມື້ອັນຊຸມມັນ ອັນນີ້ເບົານີ້ໄປນຳ ທາງໂຄເຊພຸ້ນ ອັນສິ້ນເປືອງຢູ່ກັບຂ້ອຍດອກ ຂ້ອຍວ່າໝູ່ເຈົ້າສິ້ນເປືອງດອກ. ບໍ່ຍາກດອກ ຕູ້ຈານເອີຍ ໄປບໍ່ໄດ້ໄກ ບໍ່ໄດ້ ນ້ຳເມືອງນ້ຳມັນລົດນັ້ນ ຂ້ອຍບໍ່ໃຫ້ນັ້ນ ໄປໂຄເຊນີ້ຢ່າງເບິດແທ້ກໍບໍ່ເກີນໃນ 200,000 ລົດ ອັນນ້ຳມັນລົດນັ້ນ. ບໍ່ຮອດ ຂ້ອຍໄປກີ້ນີ້ ບໍ່ຮອດນະ 50 ພັນນີ້ນະ. ເອົາແກ່ງກະເປົາໄປນີ້ນະ ນີ້ ຂ້ອຍເບິດ 4 ລ້ານໂລດ ເບິດ 6 ລ້ານໂລດ 4 ລ້ານ 6 ລ້ານໂລດໄດ໋ ຂ້ອຍໄປອັນເມືອງນອງກີ້ນີ້ນະ. ມີແຕ່ເທື່ອດຽວມັນຫຼາຍເນາະ. ເລີຍລົງພູລົງ ກາງເວັນແມ່ນບໍ່ ຂ້ອຍໄປອັນພູນັ້ນ ລົບມາແຕ່ກັບຊຸມພໍ່ບ້ານນັ້ນ ມາຊື້ເປັດຢູ່ຫັ້ນ ກໍເບິດລ້ານໜຶ່ງໂລດໄດ໋ ຊຸມພໍ່ບ້ານຊຸມນັ້ນກິນນຳຂ້ອຍນະ. ຕູ້ຈານຊິໄດ້ເມືອກ່ອນເດີ ຕູ້ຈານເດີ.